ສະບາຍດີ ຕອນນີ້ເຮົາກໍມາຮອດແລ້ວເນາະ ຕາດວັງມ້າ ເມືອງສັງທອງ ນະຄອນຫຼວງວຽງຈັນເຮົານີ້ເອງ. ໃຜຕ້ອງການມາກໍມາໄດ້ເດີ້ ແຕ່ວ່າເພິ່ນຫັ້ນຈະເປີດນ້ຳຕົກຕາດໂຕນີ້ ສະເພາະມື້ວັນເສົາ ແລະ ວັນອາທິດ. ບໍ່ແນ່ໃຈວ່າຫຼັງຈາກທີ່ເພິ່ນປັບປຸງສຳເລັດແລ້ວ ແລ້ວເພິ່ນຊິເປີດໃຊ້ທຸກມື້ຫຼືບໍ່ເນາະ, ແຕ່ວ່າຕອນນີ້ຫັ້ນເພິ່ນເປີດແຄ່ສອງມື້ຕໍ່ທິດເທົ່ານັ້ນ. ໂຕນີ້ຈະເປັນຕູບ ເຮົາມາເຮົາສາມາດພັກຜ່ອນໄດ້ເດີ້ ເອົາອາຫານການກິນມາແຕ່ງຢູ່ແຕ່ງກິນໄດ້ ແຕ່ວ່າເພິ່ນຫ້າມຖິ້ມຂີ້ເຫຍື້ອລົງໄປ ຮັກສາຄວາມສະອາດຊ່ວຍກັນ ເພາະວ່າຕອນນີ້ຫັ້ນຍັງບໍ່ທັນມີໃຜມາອະນາໄມເທື່ອ ເພາະວ່າຄິດວ່າໜ້າຈະ ເວລາສຳເລັດແລ້ວໜ້າຈະມີຄົນມາຮັກສາຄວາມສະອາດໃຫ້ ແຕ່ກະບໍ່ຖິ້ມກະດີທີ່ສຸດ. ທີ່ເຮົາເຫັນຢູ່ທາງຫຼັງຕອນນັ້ນຈະເປັນພູເຄັກ ເຂົາເຈົ້າຮ້ອງພູເຄັກ ແຕ່ວ່າເຂົາເຈົ້າຈະເຮັດນາຂັ້ນໄດ ແຕ່ວ່າເຮົາຈະຮ້ອງພູເຄັກວ່າຊັ້ນ. ນ້ຳຕົກຕາດໂຕນີ້ເພິ່ນຈະເປີດເອົາເດີ້ ບໍ່ແມ່ນທຳມະຊາດ ຫຼືຊິຮ້ອງງ່າຍໆວ່ານ້ຳຕົກຕາດທີ່ເຮັດເອົາ. ແຕ່ວ່ານ້ຳໃສແຮງ ເຢັນຄັກ. ຊ່ວງນີ້ຫັ້ນເຮົາມາ ອາກາດກໍຍັງເຢັນໆແດ່ໜ້ອຍໜຶ່ງ. ບັນຍາກາດຄືໄດ້ເລີຍ. ມີຫຼາຍຄົນເພິ່ນເອົາອາຫານການກິນມາແຕ່ງກິນເປັນຄອບຄົວ ກໍດີຢູ່ເດີ້. ສາຍທຳມະຊາດກໍບໍ່ຄວນພາດເລີຍ. ຕອນນີ້ອອກມາຄືຊິວແຮງ ບັນຍາກາດມັນໄດ້. ອີກຢ່າງກໍບໍ່ໄດ້ໄກຈາກນະຄອນຫຼວງຂອງເຮົາປານໃດ, ຂີ່ລົດອອກມາກໍປະມານ 2 ຫາ 3 ຊົ່ວໂມງກໍມາຮອດແລ້ວ. ບັນຍາກາດມັນເປັນແບບນີ້ເລີຍ. ຫາເວລາມາຫຼິ້ນໄດ້ເດີ້, ງາມຫຼາຍ, ງາມຫຼາຍ.